ຫາດຊາຍຟອງ ສ້າງຂະບວນການອະນາໄມປະຕູລະບາຍນ້ຳຢູ່ຕາມສາຍຫ້ວຍຕ່າງໆ ກະກຽມຕ້ານໄພນ້ຳຖ້ວມ. ວັນທີ 20 ມິຖຸນາ 2025 ຄະນະນຳອົງການປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍສົມທົບກັບຫ້ອງການກະສິກຳ ແລະ ປ່າໄມ້ ແລະ ພາກສ່ວນຫ້ອງການອ້ອມຂ້າງເມືອງ ຮ່ວມສ້າງຂະບວນການເພື່ອເຮັດອະນາໄມຢູ່ແຕ່ລະຈຸດຂອງປະຕູນ້ຳຕາມຫ້ວຍຮ່ອງສາຍຕ່າງໆ ທຳມະຊາດຂອງເມືອງຫາດຊາຍຟອງ ເນື່ອງຈາກວ່າປັດຈຸບັນແມ່ນກ້າວສູ່ລະດູຝົນ ແລະ ເຮັດໃຫ້ພືດພັນຕົ້ນໄມ້ໃບຫຍ້າມີການຈະເລີນເຕີບໂຕຮົກເຮື້ອ ແລະ ປົກຫຸ້ມໄປອຸດຕັນຕາມສາຍນ້ຳຕາມຫ້ວຍຮ່ອງແຕ່ລະຈຸດ, ເຊິ່ງຈະເຮັດໃຫ້ນ້ຳໃນຫ້ວຍຮ່ອງນັ້ນບໍ່ສາມາດໄຫຼສະດວກ ແລະ ກໍຈະສົ່ງຜົນເຮັດໃຫ້ລະດັບນ້ຳຢູ່ຕາມສາຍຫ້ວຍມີນ້ຳອັ່ງຂັງເພີ່ມຂຶ້ນ, ອາດໄຫຼເຂົ້າຖ້ວມພື້ນທີ່ອາໄສ ແລະ ພື້ນທີ່ທຳການຜະລິດຕ່າງໆຂອງປະຊາຊົນ ແລະ ກໍຈະເກີດມີຜົນເສຍຫາຍຕາມມາ. ດັ່ງນັ້ນ, ເພື່ອເປັນການກະກຽມຄວາມພ້ອມເຂົ້າສູ່ຂະບວນການຕ້ານໄພນ້ຳຖ້ວມປີ 2025 ຂອງໜ່ວຍງານກ່ຽວຂ້ອງ ແລະ ທາງເມືອງຫາດຊາຍຟອງ ຈຶ່ງໄດ້ພ້ອມກັນນຳເອົາແຮງງານຂອງທຸກພາກສ່ວນມາເຮັດອະນາໄມປະຕູນ້ຳທີ່ເປັນທາງໄຫຼຂອງນ້ຳ, ເຊິ່ງຈຸດທີ່ເຮັດອະນາໄມແມ່ນມີທັງໝົດແປດຈຸດດ້ວຍກັນ. ຈຸດປະຕູຫ້ວຍນ້ຳຄັນເທົາ, ບ້ານໂພເງິນ, ບ້ານຫ້ວຍຫ້າ, ຈຸດປະຕູນ້ຳຫ້ວຍເດື່ອ, ບ້ານສີຖານໃຕ້, ບ້ານນາໄຮ່, ຈຸດປະຕູນ້ຳຫ້ວຍຂ້າ, ບ້ານໜອງແຫ້ວ, ຈຸດປະຕູນ້ຳຫ້ວຍຂາມຫວານ ແລະ ປະຕູນ້ຳຫ້ວຍໜອງແປນ, ບ້ານຖິ່ນຕົມ, ຈຸດປະຕູນ້ຳຫ້ວຍວັງຫວາດ, ຫ້ວຍບຸນ ແລະ ຫ້ວຍຊ້າງນ້ຳ, ບ້ານສິມມະໂນໃຕ້. ໂດຍອີງໃສ່ແຈ້ງການຂອງທ່ານເຈົ້າເມືອງຫາດຊາຍຟອງ ເພື່ອໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ຕິດຕາມເຝົ້າລະວັງສະພາບເຮືອແພ, ຈັກສູບນ້ຳ ແລະ ອຸປະກອນຕ່າງໆຢູ່ໃນສະຖານີຈັກສູບນ້ຳ, ພ້ອມທັງຕິດຕາມການຂຶ້ນລົງຂອງລະດັບນ້ຳຂອງ ແລະ ນ້ຳໃນສາຍຫ້ວຍຕ່າງໆ ເພື່ອເຕືອນໃຫ້ປະຊາຊົນໄດ້ມີສະຕິເມື່ອເວລາເກີດມີສະພາບ, ໂດຍສະເພາະແມ່ນໃຫ້ມີການເຮັດອະນາໄມປະຕູນ້ຳໃນແຕ່ລະຈຸດຢູ່ຕາມຫ້ວຍຮ່ອງຄອງບຶງ ແລະ ຮື້ຖອນຕ້ອນຫຼີ່ທີ່ມີການວາງຫາປາຂອງບຸກຄົນທີ່ເປັນສິ່ງກີດຂວາງທາງໄຫຼຂອງນ້ຳຕາມສາຍຫ້ວຍທຳມະຊາດ ເປັນຕົ້ນ ຂອນໄມ້, ຝຸ່ມໄມ້, ກ້ອນຫີນ ແລະ ເສດຕະກອນອື່ນໆ ທີ່ຖືກທັບຖົມຢູ່ປະຕູນ້ຳ ແລະ ການອະນາໄມດັ່ງກ່າວແມ່ນຈະສາມາດຊ່ວຍຫຼຸດຜ່ອນຄວາມສ່ຽງຂອງປະລິມານນ້ຳໃນລະດັບໜຶ່ງ ທີ່ຈະໄຫຼເຂົ້າຖ້ວມເນື້ອທີ່ທຳການຜະລິດຂອງປະຊາຊົນ ແລະ ທີ່ພັກອາໄສ. ສະນັ້ນ, ໃນແຕ່ລະປີຈຶ່ງຈະໄດ້ມີການເຮັດອະນາໄມຕາມສະຖານທີ່ຫ້ວຍຮ່ອງນ້ຳທຳມະຊາດ ເພື່ອຊ່ວຍໃຫ້ການລະບາຍນ້ຳໃນລະດູຝົນມີຄວາມສະດວກ ແລະ ປ້ອງກັນຄວາມສ່ຽງນ້ຳຖ້ວມອັ່ງຂັງ. ສຳລັບການອະນາໄມ ແມ່ນໄດ້ພ້ອມກັນຖາງຫຍ້າທີ່ສູງຍາວຮົກເຮື້ອ, ຊ້ວນດິນຢູ່ບໍລິເວນດັ່ງກ່າວຂອງປະຕູນ້ຳ ແລະ ກວດເຊັກເຄື່ອງຈັກສະຖານີ ເພື່ອຮັບປະກັນໃຫ້ມີຄວາມພ້ອມໃຊ້ງານຕະຫຼອດເວລາ.